ສາທຸ ຈະເລີນພອນ ສະບາຍດີຍາດໂຍມຍາຕິທຳ. ວັນນີ້ພະອາຈານພ້ອມຄະນະທີມງານໄດ້ຂຶ້ນມາຊົມຢູ່ສວນຊາ 400 ປີ ຢູ່ທີ່ແຂວງຜົ້ງສາລີ ເມືອງຜົ້ງສາລີ ຮອບແລ້ວ ຍັງບໍ່ທັນຮອດຈຸດໝາຍເທື່ອ ເນາະ. ໂອ້ ຍາດໂຍມຍາຕິທຳເນາະ ອັນນີ້ມັນສວນຊາເນາະ. ໂອ້ ຕົ້ນໃຫຍ່ເນາະ. ອັນນີ້ຕົ້ນນ້ອຍ ອາຈານພາກແດ່ຂະໜ້ອຍ ຢູ່ທີ່ສະຖານນີ້ມັນສະຖານທີ່ໃດ? ໂດຍ ສະບາຍດີ ນະມັດສະການພໍ່ແມ່ຄູບາອາຈານ ໂດຍ ເປັນຍາດໂຍມ. ຕອນນີ້ນັ່ງທາງພະອາຈານລິນ ສຸຈິດໂຕ ໂດຍ ພະອາຈານບົວໄລ ພ້ອມດ້ວຍຄະນະຍາຕິທຳ ໂດຍ ແຕ່ລະຄົນເນາະ ໂດຍ ເຊິ່ງທາງພໍ່ແມ່ຄູບາອາຈານ ໂດຍສະເພາະທາງອອກເປັນຍາດໂຍມ ໄປ ມົນຍ່າງໄປລະພາກໄປຟັງຄົນໄດ້ໄໝ? ໄດ້ນຳພາຄະນະຍາຕິທຳ ຊົມ ໂດຍ ສະຖານທີ່ນີ້ແມ່ນເປັນສວນຊາ ໂດຍ ໂດຍ 400 ປີ ອໍ ຊຶ່ງເປັນສວນຊາ 400 ປີທີ່ບໍ່ເຄີຍປ່ຽນຈັກເທື່ອ ໂດຍ ອາຍຸແທ້ໆປະມານຈັກປີ? ແມ່ນ 500 ກວ່າປີ 500 ກວ່າປີແລ້ວເນາະ ຂະໜາດເນາະ. ໂອ້ ໂອ້ ເນາະ ດຽວຈັ່ງໃດຊິພາໄປເບິ່ງຕົ້ນໃຫຍ່ໆ ໂດຍ ໂດຍ. ໂອ້ ມື້ນີ້ຖືວ່າໂອກາດດີຂະໜາດ ໄດ້ຂຶ້ນມາຢ້ຽມມາຢາມຍາດພີ່ນ້ອງ ຍາດໂຍມຜົ້ງສາລີເຮົາ ໄດ້ມາຮອດມາເຖິງ. ໂອ້ ນີ້ ໂອ້ ສະແດງວ່າເຮົາມາທາງລັດເດ້ນີ້ ແມ່ນບໍ່ຂະໜາດ? ແຕ່ພັນໄດບໍ່ໄຫວ ເປັນຂັ້ນເປັນຂັ້ນໄປ. ໂອ້ ບັນຍາກາດຂອງຕົ້ນຍາດໂຍມ ຊິພາໄປເບິ່ງຕົ້ນໃຫຍ່ຫັ້ນ ຕົ້ນໃຫຍ່ເນາະ. ໂອ້ ນີ້ຄືບັນຍາກາດເດີ ພໍ່ອອກແມ່ອອກ ທັກທາຍສະບາຍດີ ຈະເລີນພອນ ໂຍມຈະຕຸລົງ. ຕອນນີ້ພະອາຈານຕິດຢູ່ກັບຊາຍແດນຈີນເນາະ ຢູ່ກັບຊາຍແດນຈີນ ຢູ່ທີ່ຜົ້ງສາລີ. ລັດໄປທາງພຸ້ນບໍ່? ເຂົ້າປ່າຂຶ້ນດົງແທ້. ໄປ ດຽວພາຊົມທຳມະຊາດ. ວັນທີ 20 ເນາະ ພະອາຈານຈະໄດ້ກັບວັດ ໄປສວດມົນພາວະນາຢູ່ວັດຄືເກົ່າເນາະ ຍາດໂຍມຍາຕິທຳ. ອັນນີ້ຄືຄະນະທີມງານກຳລັງເດີນທາງຂຶ້ນໄປຊົມຊາ 400 ປີ ຕົ້ນໃຫຍ່ໆ. ດຽວເຮົາໄປເບິ່ງນຳກັນ. ອັນນີ້ມັນສວນຊາຢູ່ຜົ້ງສາລີເນາະ ໂຍມພໍ່ໂຍມແມ່ ພວກເຮົາເປັນຍາດໂຍມທີ່ໄດ້ເຫັນ ຜູ້ທີ່ໄດ້ເຄີຍມາແລ້ວກໍດີ ຜູ້ທີ່ຍັງບໍ່ເຄີຍມາແລ້ວກໍດີເນາະ. ສະຖານທີ່ນີ້ ຖ້າຜູ້ໃດທີ່ໄດ້ມາຜົ້ງສາລີແລ້ວ ຕ້ອງໃຫ້ມາໃຫ້ຮອດໃຫ້ເຖິງ. ເປັນສະຖານທີ່ທ່ອງທ່ຽວ ເປັນສະຖານທີ່ ໂອ້ ທຳມະຊາດ ມີແຕ່ສວນຊາທັງນັ້ນ. ສາທຸ. ໂອ້ ເກັ່ງ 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 ໂຍມພໍ່ເກັ່ງ. ອາຈານຍັງໜຸ່ມຍັງນ້ອຍຍັງຫອບແລ້ວ. ສະບາຍດີເດີ ຍາດໂຍມເດີ ເນາະ. ນີ້ກຳລັງຂຶ້ນເຂົາຍອດພູ ຂຶ້ນໄປຊົມສວນຊາ. ຄະນະທີມງານກຳລັງເດີນທາງຂຶ້ນມາເນາະ. ຊິທາງລັດມາທາງນີ້ ເອົ້າ. ໂອ້ ຄິດຮອດຕອນໄປເດີນທຸດົງເດ້ ຄິດຮອດຕອນໄປເດີນທຸດົງ ພໍ່ອອກ ແມ່ອອກເອີຍ. ໂອ້ ເນາະ ເນາະ ອັນນັ້ນມັນສວນຊາເໝິດ. ໂອ້ ຂ້າມໄປຮອດພຸ້ນຮອດຈີນບໍ່ອາຈານ? ແມ່ນບໍ່? ໄປທາງພຸ້ນຮອດຈີນເດ້ເນາະ ເຫັນບໍ່? ທາງນັ້ນ ຕົ້ນມາທາງກາງເດ້ ຫວຽດຫວາຂະໜາດ ຈີນມັນທາງນີ້. ໂອ້ ບໍລິເວນນັ້ນມັນຊາໝົດແລ້ວຂະໜາດເນາະ. ເອົ້າ ອັນຈະເລີນພອນໂຍມມາທ່ຽວແດ່ຂະໜາດ ຜູ້ໃດເຄີຍມາແດ່ ຜູ້ໃດບໍ່ເຄີຍມາແດ່. ຖ້າຍາດໂຍມມາຜົ້ງສາລີນີ້ ອາຈານມີສະຖານທີ່ໃດແດ່ແນະນຳໃຫ້ເຂົາມາ? ລົດໄປລັດພຸ້ນບໍ່? ທັງແຂວງ ເບິດແຂວງຜົ້ງສາລີ ອອກຕົນຍາດໂຍມ. ໂດຍ ຄັນໄດ້ມາສະຖານທີ່ທ່ອງທ່ຽວຫຼັກໆຂອງ ໂດຍ ແຂວງກະໜຶ່ງກໍຄືສວນຊາ 400 ປີ. ໂດຍ ອັນທີສອງນີ້ແມ່ນຄືພູຟ້າ ພະທາດພູຟ້າ. ຊຶ່ງມື້ນີ້ທາງຄະນະພະອາຈານລິນ ພະອາຈານບົວໄລ ໂດຍ ກໍໄດ້ມາຮອດມາເຖິງ. ບັດນີ້ໃນຂະນະນີ້ນີ້ເຮົາແມ່ນຢູ່ສວນຊາສີລະປີ ເນາະ ອໍ ໃນບໍລິເວນອ້ອມແອ້ມນີ້ແມ່ນສວນຊາເບິດເນາະ ອໍ ຊຶ່ງສວນຊານີ້ນະ ນອກຈາກທີ່ມັນເປັນແຫຼ່ງທ່ອງທ່ຽວແລ້ວ ຊານີ້ເປັນແຫຼ່ງລາຍຮັບຫຼັກຂອງ ໂດຍ ຊາວແຂວງຜົ້ງສາລີ. ໂອ້ ອໍ ຕົນຍາດໂຍມທາງຜົ້ງສາລີນີ້ ສ່ວນຫຼາຍເພິ່ນອາຊີບກະສິກຳຄືການປູກຊາເນາະ ເນາະ ເກັບກ່ຽວຊາ. ເກັບກ່ຽວຊາ. ຊານີ້ເພິ່ນເກັບກ່ຽວໃນຊ່ວງລະດູໃດກັນນະ? ໂດຍປົກກະຕິລະແມ່ນຄືຊ່ວງລະດູຝົນ ລະແມ່ນຄືປ່ອຍໃຫ້ລະດູນ້ຳຝົນນີ້ຫຼໍ່ລ້ຽງຊາ. ໂດຍ ຊ່ວງນີ້ກໍຄືເສຍຫຍ້າ ຖາງຫຍ້າ. ຊ່ວງເກັບກ່ຽວແທ້ໆ ລະແມ່ນຄືຊ່ວງເດືອນ 3 ເປັນຕົ້ນໄປ. ເດືອນ 3 ເປັນຕົ້ນໄປ. ຊ່ວງເດືອນ 3 ເລີ່ມຕັ້ງແຕ່ເດືອນ 2 ເດືອນ 3 ເດືອນ 4 ເດືອນ 5 ໄປ ໂດຍ ຫຼັງຈາກ ຈົນຮອດ ເພິ່ນກໍເກັບກ່ຽວແລ້ວກໍໄປອົບແຫ້ງ. ບາງຄົນກໍເອົາໄປຂາຍດິບເລີຍ ບາງຄົນກໍເອົາໄປອົບແຫ້ງ ຫຼັງຈາກນັ້ນຈຶ່ງຄ່ອຍມາເຮັດເປັນຊາຮູບເນາະ. ກວ່າຈະເປັນຊາໃຫ້ເຮົາມາຕົ້ມມາສັນເນາະ ເນາະ. ໂອ້ ຫຼາຍຂັ້ນຕອນ. ນີ້ຄະນະທີມງານ ອາຈານລິນ ທີມງານຂອງພໍ່ເຈນເນາະ ກໍພາມາເບິ່ງຊົມສວນຊາ ຫອບເລີຍ. ຂຶ້ນເຂົາໂຍມເອີຍ ຂຶ້ນເຂົາ ຂຶ້ນເຂົາ ຍັງບໍ່ທັນຮອດຈຸດໝາຍ. ເປັນຈັ່ງໃດ ປະທານແນວ ປະທານແນວເຮົານີ້ ປະທານແນວນາຊາຍທອງເຮົານີ້ ເອົາ ໃຫ້ສຳພາດເນາະ ເປັນໃດຄວາມຮູ້ສຶກມາສວນຊາປີນີ້? ເມື່ອຍຫຼາຍ ບໍ່ເມື່ອຍແຕ່ວ່າພໍ ເນາະ ຫອບຊື່ ໆ ຫອບຊື່ໆ ນີ້ໆ ມື້ນີ້ປະທານແນວເຮົາກໍມາເດີ ນີ້ໆ ສາທຸ. ເພາະວ່າມື້ນີ້ພະອາຈານ ຄະນະທີມງານໄດ້ເດີນທາງມາຜົ້ງສາລີ ເພື່ອເປົ້າໝາຍຫຼັກໆ ໜຶ່ງ ກໍເພື່ອມາຢ້ຽມມາຢາມຍາດໂຍມຍາດຕິທຳທາງຝັ່ງນີ້, ສອງ ກໍມາມອບເຄື່ອງອຸປະກອນເຄື່ອງມືແພດ, ສາມ ກໍໄດ້ມາຢ້ຽມຍາດໂຍມຍາດຕິທຳ ມານິມົນແດ່ ແລ້ວກໍຈະໄດ້ກັບເດີນທາງວັນທີ 10 ເນາະ ກັບເນາະ. ສາທຸເດີ ຍາດໂຍມຍາດຕິທຳ. ເອົາ ພະໄປກ່ອນ. ໂອ້ ຂຶ້ນມາຮອດຍອດພຸ້ນ ມີການລົງອີກບັດນີ້ ຍັງຊິໄປຍອດ ຍັງຊິວ່າໄປຍອດພຸ້ນໄດ໋ນີ້. ແລ້ວຕົ້ນໃຫຍ່ຢູ່ຊິ ເປັນຍັງຍອມໂລດ ຖ້າເບິ່ງຕົ້ນທີ່ໃຫຍ່ທີ່ສຸດເດີ. ໂດຍ ຢ່າເຝົ້າອອກຈາກໄລ່ເດີ. ໂດຍ ໂອ້ ຍາດໂຍມຖາມວ່າອາຈານຢູ່ໃສເນາະ ວ່າຄືອັນບໍ່ເຄີຍໄປເຄີຍມາເນາະ ເໜືອສຸດຂອງປະເທດລາວເນາະ ຂ້ານ້ອຍເນາະ. ຖ້າຍາດໂຍມເຂົາຢາກມານີ້ ເຂົາຕ້ອງມາຜ່ານທາງໃດຂ້ານ້ອຍ? ລົດໄຟບໍ່ຂ້ານ້ອຍ? ຄືດຽວນີ້ກໍການເດີນທາງກໍສະດວກຂຶ້ນເນາະ ເນື່ອງຈາກມີລົດໄຟ ສາມາດຂຶ້ນລົດໄຟຈາກນະຄອນຫຼວງມາລົງຢູ່ອຸດົມໄຊ. ໂອ້ ຫຼັງຈາກນັ້ນກໍນັ່ງລົດເມອຸດົມໄຊມາຜົ້ງສາລີ ເນາະ. ອັນນີ້ທາງທີສອງ ທາງທີສອງກໍຄືມາທາງຍົນໄດ້ ທາງເຄື່ອງບິນເນາະ ທາງນັ່ງເຄື່ອງມາໄດ້ ທາງຍົນມາໄດ້ ກໍຈະມີທາງດ້ານການເຄື່ອງບິນເພິ່ນບໍລິການ ແລ້ວກໍຈະມີລົດລາພາຫະນະເດີນທາງສະດວກສະບາຍ ຖະໜົນຫົນທາງດີດີ ມາສະດວກສະບາຍ ມີທາງຍ່າງ ມີທາງເດີນທາງສະດວກວ່າຊັ້ນຊະ ໄປຮອດມາເຖິງ. ແລະທີ່ສຳຄັນ ອອກຕົນຍາດໂຍມຢູ່ທາງວຽງຈັນ ຜູ້ໃດມາກໍຈະຕາມສິ່ງທີ່ເຂົາຕິດໃຈທີ່ສຸດກໍຄືວ່າບັນຍາກາດ ບັນຍາກາດເນາະ ອາກາດເຢັນຊຸ່ມຊື່ນ. ໂອ້ ທີ່ຂ້ານ້ອຍມາສຳຜັດນີ້ ອາຈານ ຂ້ານ້ອຍຖືກໃຈ ຖືກໃຈຄືຄວາມ ໂດຍ ອາຫານທຳມະຊາດ ມື້ນີ້ຍາດໂຍມເຮັດອາຫານຖວາຍໃຫ້ແຊບໆ ຂ້ານ້ອຍ. ຄືປົກກະຕິເຮົາຢູ່ວຽງຈັນບໍ່ຄ່ອຍສັນເທົ່າໃດ. ໂດຍ ແຕ່ວ່າມາຜົ້ງສາລີມັນສັນເຂົ້າ. ໂອ້ ໝົດເຂົ້າສາມຈານ ຂ້ານ້ອຍເອີຍ. ໂຍມພໍ່ໂຍມແມ່ ໂຍມພີ່ທັງຫຼາຍ ຍາດໂຍມຍາດຕິທຳ ຜູ້ໃດທີ່ໄດ້ຜ່ານມາ ໄປມາຜ່ານມາກໍສາມາດມາໄດ້ເນາະ ໃນສວນຊາ ບໍລິເວນທີ່ເຮົາເຫັນນີ້ຄືແມ່ນຕົ້ນຊາທັງໝົດເດີຍາດໂຍມ ເປັນຕົ້ນຊາ ຕົ້ນຊາທີ່ຍາດໂຍມທາງອອກຕົນຍາດໂຍມເພິ່ນໄດ້ປູກໄວ້ຂາຍ ເພາະວ່າທາງພາກເໜືອ ເສດຖະກິດຫຼັກໆຂອງຊາວຜົ້ງສາລີກໍຄືການປູກຊາ ເກັບກ່ຽວຊາຂາຍ ສົ່ງອອກ. ພັກຜ່ອນກ່ອນ. ເສດຖະກິດຫຼັກໆກໍຄືການປູກຊາ ນີ້ຍາດໂຍມ ຊາຕົ້ນໃຫຍ່ໆ ນີ້ ຕົ້ນຊານີ້ເພິ່ນວ່າສາມາດປີນໄດ້ ສາມາດຂຶ້ນໄດ້ ຍັງມີອີກຕົ້ນໃຫຍ່ທີ່ມີອາຍຸຫຼາຍໆ ອາຍຸ 400-500 ປີແລ້ວ. ເມື່ອເຖິງລະດູການ ພໍ່ແມ່ປະຊາຊົນກໍເກັບກ່ຽວເນາະ. ອັນນີ້ລະ ໃນບໍລິເວນນີ້ແມ່ນຊາໝົດ. ອາກາດດີໆເນາະ. ມື້ເຊົ້ານີ້ພະອາຈານ ໄດ້ອອກເດີນທາງມາຈາກແຂວງເມືອງບຸນເໜືອ ເດີນທາງມາຮອດເມືອງຜົ້ງສາລີນີ້ ປະມານ 11 ໂມງ 10 ໂມງນີ້ແຫຼະ ກະໄດ້ໄປມອບຖວາຍປັດຈຸປັດໄຈສ້າງສາຢູ່ທີ່ວັດເມືອງຜົ້ງສາລີນັ້ນ ໂດຍຄະນະຂອງໂຍມພໍ່ຄຳເຈນ ແມ່ແກ້ວດວງໃຈ ເພິ່ນກະພ້ອມດ້ວຍຄະນະສາຍບຸນໄດ້ລວບລວມກັນຖວາຍຈະຕຸປັດໄຈຮ່ວມສ້າງຮ່ວມສາພຸດທະສີມມາ ປະມານ 2 ລ້ານກີບເນາະ ກະໄດ້ຮ່ວມສ້າງຮ່ວມສາເດ້ຍາດໂຍມ. ອັນນີ້ຄືຕົ້ນສາຕົ້ນໃຫຍ່ໆ ໂອ້ ຕົ້ນໃຫຍ່ເນາະ. ນີ້ໆ ໂດຍ ສວນຊາເບີ 1 ບໍ່ຂະໜາຍ? ເຂດນີ້ໄປແມ່ນສວນຊາ 400 ປີເນາະຂະໜາຍເນາະ ຕົ້ນຊາທີ່ມັນມີອາຍຸ ອາຍຸເກົ່າແກ່ ອາຍຸເກົ່າແກ່ 500 ກວ່າປີ 400 ປີມັນຕັ້ງແຕ່ໃດມາແລ້ວ. ໂດຍ ຄັນແມ່ນຄົນກໍຂັດຂ້ອງນະ ບໍ່ໄດ້ຂຶ້ນອາຍຸ ເນາະ ເພາະວ່າຄົນຄ້າຄົນກໍບໍ່ໄດ້ຂຶ້ນອາຍຸ ໄດ້ຂັດຂ້ອງນະ. ບໍ່ເຄີຍເຖົ້າຈັກເທື່ອ. ສາມາດຂຶ້ນປີນຂຶ້ນນັ້ນໄດ້. ໂອ້ ຕົ້ນໃຫຍ່ ເຂດນີ້ໄປ ຢູ່ພຸ້ນ ຢູ່ພຸ້ນໃຫຍ່ນະ ເນາະ ແຄມບ້ານພຸ້ນ. ໂອ້ ໄປທາງພຸ້ນມີບ້ານຄົນອີກ. ນີ້ແຫຼະບ້ານຄົນ. ອໍ ເຫັນບໍ່ ຍາດໂຍມຍາດຕິທຳ ທາງຜົ້ງສາລີນີ້ ພໍ່ອອກແມ່ອອກເພິ່ນຈະອາໄສຢູ່ກັບຕາມພູຜາຕາມເຂົາເນາະ ຕາມເຂົາຕາມນີ້ ພໍ່ແມ່ປະຊາຊົນ ສ່ວນຫຼາຍເປັນອອກຕົນຍາດໂຍມທາງພູນ້ອຍ ທາງພູນ້ອຍເນາະ ທີ່ອາໄສເປັນຊົນເຜົ່າທາງພູນ້ອຍທີ່ຢູ່ອາໄສ ເພື່ອຈະໄດ້ປູກຜົນຜະລິດເກັບກ່ຽວ. ນີ້ ອັນນີ້ຄືບ້ານຄົນເດີ ອັນນີ້ເດີ ຍາດໂຍມເດີ. ໃຫ້ພະອາຈານອ້ອມໄປພຸ້ນ ອ້ອມໆໆໆ ຂຶ້ນມາ ຂຶ້ນມາຈົນມາຮອດພີ້ເນາະ. ເຂດນີ້ມັນຊາໝົດ. ໂອ້ ທຳມະຊາດຕົ້ນໄມ້ຍັງຫຼາຍຫຼາຍ. ອັນນີ້ຄືໝູ່ບ້ານຄົນ ອອກຕົນຍາດໂຍມ. ຢູ່ລຸ່ມນີ້ຕິ ມາກິນຊາບໍ່? ອໍ ຈະເລ່ນ ແມ່ອອກຖາມອາຈານກັບວັດມື້ໃດກັນນະ? ວັນທີ 20 ເນາະ ວັນທີ 20 ທາງຄະນະພະອາຈານຈະເດີນທາງຮອດວັດເດີ ແມ່ອອກເດີ ຮອດທາງວັດ. ຍາດໂຍມຍາດຕິທຳທີ່ລໍມາກາບກະສາມາດມາຫາໄດ້ວັນທີ 20 ເນາະ ຫຼືວັນທີ 20. ເຮົາລົງທາງພຸ້ນເລີຍຕິພໍ່? ລົງພຸ້ນ ໄປຕາມທາງເລີຍເນາະ. ອໍ ທາງນີ້ບໍ່? ບໍ່ ຊື້ໄປເລີຍຕິ ຈານເພັດ. ສະບາຍດີ. ໂອ້ຍ ພະອາຈານແຂງແຮງ ພະອາຈານກໍໄດ້ ຖ້າໂຍມໄປກໍໄມ່ ໂອ້ ທາງຂຶ້ນດີ ອອກຕົນໂຍມບໍ່ສູງບໍ່ຊັນ ທາງດີ ທາງປູຄອນກຣີດດີ ຍ່າງສະບາຍ ບັນຍາກາດດີດີເນາະ ອຸດົມສົມບູນ ບັນຍາກາດດີຂະໜາດ. ຕອນບ່າຍ 2 ແລ້ວນີ້ ອາກາດຍັງເຢັນສະບາຍ. ພາກນີ້ບໍ່ອອກບໍ່ໄດ້ນີ້ ຕາຍເດ້ ຕົ້ນຊາຕາຍເດ້. ບໍ່ ຕົວພາກນີ້ນະ. ອໍ ຟາກນີ້ຫວາ? ພາກນີ້ນະ ພາກຫຍ້ານີ້ນະ. ຕອນນີ້ຕ້ອງອອກເດ້. ຕົວນີ້ມັນຕົ້ນຟາກ ມັນຜັງມັນຢູ່ເນາະ. ຕາຍ ມັນກິນນະ ຕາຍ. ຄັນເຂົາຕ້ອງໄດ້ຮັກສາບຳລຸງຕະຫຼອດນະພໍ່ເນາະ. ນັ້ນແຫຼະ ບໍ່ຊັ້ນ ໂອ້ ຕອນລົງນີ້ສະບາຍແລ້ວ ບໍ່ເມື່ອຍແລ້ວຕອນລົງນະ. ທັກທາຍສະບາຍ. ມັນເປັນຕົ້ນອະໄລເຈົ້າຄະ? ມັນເປັນຕົ້ນຊາໂຍມແມ່ ມັນເປັນຕົ້ນຊາ ນ້ຳຊາທີ່ເຂົາເອົາໄປອົບ ເຂົາເອົາໄປອົບແລ້ວເຂົາທີ່ໄປເປັນນ້ຳຊາ ເປັນຊາຮ້ອນ ຊາເນີ້ຍ ເປັນຊາໃບຕົ້ມ ທາງຈີນ ທາງຫວຽດ ທາງລາວ ເຂົາຈະຊອບຕົ້ມກິນ ໃສ່ກັບນ້ຳຮ້ອນ. ອັນນັ້ນນະ ປະຫວັດແທ້ໆ ມັນລຸງຈິງ. ລຸງຈິງ. ອັນມັງກອນຄຳນະ ພາສາຈີນ. ມັງກອນຄຳ. ລຸງຈິງ ບ້ານລຸງຈິງເດ້. ອໍ ບ້ານລຸງຈິງຊາເດ້. ເນາະ ຊາລຸງຈິງນະ. ລຸງແລ້ວແມ່ນອັນນັ້ນມັງກອນເດ້. ມັງກອນ ຫຼົງຈິນ ຫຼົງຈິນ. ພາສາຈີນ ອາຈານເພັດເຂົາວ່າຈັ່ງໃດຂະນ້ອຍ? ພາສາຈີນ ຊາບໍ່? ຊາ ເຮີຊາບໍ່? ເຮີຊາ ດື່ມຊາ ຈົງກົວ ລາວບໍ່ ຈົງກົວ ຈົງເຫວິນເນາະ. ພິ່ນມັກ ຄົນລາວ ຄົນຈີນ ຄົນຫວຽດນີ້ມັກກິນຊາເດ້ ຕົ້ມຊາ ຜູ້ເຖົ້າຜູ້ແກ່ ສະໄໝກ່ອນນະ ໂອ້ຍ ນັ່ງເຂົາຕົກແລງມາກໍຊຸມກັນ ນັ່ງຊາ ຊຸມຊາກັນແຫຼະ. ຢູ່ທາງນີ້ມີບໍ່ ອາຈານເພັດ ທາງນີ້? ເອົາຍ່າງໄປຊິຫວາ. ດຽວເຮົາລົງໄປລຸ່ມກັນພໍ່. ລົດຈັກມາໄດ້ບໍ່ນີ້? ສາທຸ ສາທຸເດີ ຍາດໂຍມເດີ. ພະອາຈານຈະໃຫ້ເບິ່ງບ້ານຄົນເນາະ ບ້ານອອກຕົນຍາດໂຍມ ເຂົາເຈົ້າອາໄສຢູ່ຕາມພູຕາມຜາ ຕາມຮ່ອງພູຮ່ອງຜາເດ້. ຍາດໂຍມຜູ້ໃດທີ່ບໍ່ເຄີຍມາ ໄດ້ມາກໍມາເບິ່ງເດີ. ມື້ນີ້ພະອາຈານຖືໂອກາດດີໄດ້ເດີນທາງມາພ້ອມດ້ວຍຄະນະ ໄດ້ມາມອບເຄື່ອງມືແພດ ກໍເລີຍໄດ້ເດີນທາງມາເບິ່ງສວນຊາ 450 ປີ ຫຼືວ່າຊາພັນປີເນາະ. ມີຕົ້ນໃຫຍ່ ອັນນີ້ກໍສວນຊານີ້ ເພິ່ນ ຖ້າຕົ້ນໃດມີອາຍຸ ເພິ່ນຈະແຂນບາໂຄດໃສ່ພ້ອມເນາະ ນີ້ ບາໂຄດໃສ່ນີ້. ການເກັບກ່ຽວຢູ່ທາງນີ້ ເພິ່ນຈະເກັບກ່ຽວຊ່ວງປະມານເດືອນ 2 ຊ່ວງໜ້າແລ້ງ ຊ່ວງໜ້າລະດູຝົນ ເພິ່ນຈະໃຫ້ນ້ຳຝົນຫຼໍ່ລ້ຽງໃຫ້ໃບຊາອອກ ເພື່ອໃຫ້ນ້ຳໃບຊາມັນປົ່ງອອກມາ ເຫັນບໍ່? ເປັນຍອດໆແບບນີ້ ຫຼັງຈາກນັ້ນເພິ່ນກໍເກັບ ເດັດກ່ຽວ ເກັບກ່ຽວ ຊາບູຮານ. ໂອ້ ເຂດນີ້ແມ່ນຊາບູຮານລ້ານຊ້າງ ຈຸດທີ 3 ກະສັດແຫ່ງຕົ້ນຊາ ໃຫຍ່ໆ. ເມັດມັນນີ້ເອົາໄປເຮັດຫຍັງໄດ້ອາຈານເພັດ? ເມັດມັນນີ້ ໝາກມັນນີ້ ໝາກຊາ ສ່ວນຫຼາຍເຂົາບໍ່ເກັບເນາະ. ກູຊູຊາ ໂອ້ ກູຊູຊາ ຊາບູຮານ ຊາຫຼາຍພັນປີ. ກູຊູຊານີ້ ບ້ານຄົນເດີໂຍມ ບ້ານເຂົາເຈົ້າຢູ່ຕາມຮ່ອງຕາມຫ້ວຍ. ເອົາລະ ອະນຸໂມທະນາບຸນເດີ. ມື້ນີ້ກໍພະອາຈານເອົາບຸນມາຝາກເນາະ ໄດ້ໄປສ້າງນຳກະທຳບຸນນຳກັນ ໄດ້ໄປຖວາຍຈະຕຸປັດໄຈສ້າງພຸດທະສິມມາ ເປັນສິມເກົ່າ ເປັນສິມເກົ່າສິມແກ່ ເປັນສິມບູຮານ ກະໄດ້ໄປບູລະນະນຳກັນ ກະອະນຸໂມທະນາບຸນເນາະ. ພະອາຈານຂໍປິດໄລເດີ ວັນທີ 20 ເນາະ ພະອາຈານກັບເຖິງວັດເດີ. ສາທຸ ສາທຸ.